ແຂວງສາລະວັນ ຈັດພິທີສະເຫຼີມສະຫຼອງວັນສາທາລະນະສຸກຄົບຮອບ 60 ປີ 18 ມິຖຸນາ 1965 ຫາ 18 ມິຖຸນາ 2025 ແລະ ວັນບໍລິຈາກເລືອດໂລກຄົບຮອບ 21 ປີ 14 ມິຖຸນາ 2004 ຫາ 14 ມິຖຸນາ 2025. ພິທີດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນໂຮງຮຽນວິທະຍາໄລຄູສາລະວັນ ໂດຍພາຍໃຕ້ການເປັນປະທານຂອງ ດຣ. ອາຄົມ ລຳວິຈິດ ຫົວໜ້າພະແນກສາທາລະນະສຸກແຂວງ, ເປັນການເຂົ້າຮ່ວມຂອງທ່ານ ດາວວົງ ພອນແກ້ວ ເຈົ້າແຂວງສາລະວັນ, ມີບັນດາການນຳຂັ້ນແຂວງ, ຫົວໜ້າພະແນກການອ້ອມຂ້າງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ດຣ. ອາຄົມ ລຳວິຈິດ ໄດ້ຜ່ານປະຫວັດຄວາມເປັນມາຂອງວັນສາທາລະນະສຸກຄົບຮອບ 60 ປີ ເຊິ່ງຍົກໃຫ້ເຫັນສະພາບການທີ່ຜ່ານມາ, ເຊິ່ງສູນກາງພັກມີນະໂຍບາຍສ້າງເຂດປົດປ່ອຍໃຫ້ຄືກັນກັບລັດໜຶ່ງ. ດັ່ງນັ້ນ, ໄລຍະຕໍ່ມາ ສູນກາງພັກ ແລະ ແນວລາວສ້າງຊາດ ຈຶ່ງໄດ້ຕົກລົງແຍກຂະແໜງການສາທາລະນະສຸກອອກເປັນສອງການຈັດຕັ້ງຄື ເສນາຮັກເພື່ອຮັບໃຊ້ກອງທັບ ແລະ ສາທາລະນະສຸກເພື່ອຮັບໃຊ້ພົນລະເຮືອນ, ເພື່ອຈັດຕັ້ງປະຕິບັດພາລະບົດບາດ ແລະ ໜ້າທີ່ຂອງຂະແໜງການສາທາລະນະສຸກທົ່ວເຂດປົດປ່ອຍ. ພະແນກສາທາລະນະສຸກສູນກາງກໍໄດ້ຮັບການສ້າງຕັ້ງຂຶ້ນຢູ່ຖ້ຳແຫ່ງໜຶ່ງທີ່ເຂດເທດສະບານເມືອງວຽງໄຊ, ເຊິ່ງເປັນສະຖານທີ່ໝັ້ນຂອງການປະຕິວັດໃນວັນທີ 18 ມິຖຸນາ 1965. ປະທານ ສຸພານຸວົງ ປະທານສູນກາງແນວລາວສ້າງຊາດ ໄດ້ອອກມະຕິຕົກລົງແຕ່ງຕັ້ງທ່ານ ຕະລຸນະ ຈຸລະມະນີ ເປັນຫົວໜ້າ ແລະ ທ່ານ ຄຳມ່ວນ ສີສຸວັນ ເປັນຮອງ ແລະ ພະນັກງານວິຊາການຈຳນວນໜຶ່ງ. ໃນຂະນະດຽວກັນນັ້ນ, ໂດຍການເຫັນດີຂອງສູນກາງແນວລາວຮັກຊາດ ແລະ ການຮ່ວມມືຊ່ວຍເຫຼືອຂອງທີມງານແພດຊ່ຽວຊານຫວຽດນາມ, ພະແນກສາທາລະນະສຸກສູນກາງ ໄດ້ກຳນົດແນວທາງດ້ານສາທາລະນະສຸກອອກເປັນຫ້າວຽກໃຫຍ່ຄື ເອົາວຽກການກັນພະຍາດເປັນຕົ້ນຕໍ, ໄດ້ກຳນົດເອົາຫຼັກອະນາໄມສາມສະອາດຄື ກິນສະອາດ, ດື່ມສະອາດ ແລະ ຢູ່ສະອາດ, ເອົາວຽກງານປິ່ນປົວເປັນສຳຄັນ, ການປິ່ນປົວ, ການຊ່ວຍໜູນໃຫ້ການກັນພະຍາດ, ສົມທົບການແພດທັນສະໄໝ ແລະ ການແພດພື້ນເມືອງ, ສົມທົບການປິ່ນປົວດ້ວຍຢາຫຼວງ ແລະ ຢາພື້ນເມືອງ ແລະ ຫັນເອົາວຽກງານສາທາລະນະສຸກໃຫ້ເປັນຂອງທົ່ວປວງຊົນ. ຈາກນັ້ນຍັງໄດ້ຮັບຟັງປະຫວັດຄວາມເປັນມາຂອງວັນບໍລິຈາກເລືອດໂລກຄົບຮອບ 21 ປີຕື່ມອີກຄື 14 ມິຖຸນາ 2004 ຫາ 14 ມິຖຸນາ 2025 ແລະ ມີຜູ້ມາບໍລິຈາກເລືອດແບບສະໝັກໃຈ 17 ຄົນ ແລະ ໄດ້ເລືອດ 17 ຖົງ.